ສະບາຍດີທ່ານຜູ້ຊົມເບິດສູ່ຜູ້ສູ່ຄົນ. ຕອນນີ້ອຸ່ນໃຈຢູ່ທີ່ຫຼວງພະບາງພີ່ນ້ອງ. ດຽວອຸ່ນໃຈຈະພາໄປເບິ່ງບັນຍາກາດຕົວເມືອງຫຼວງພະບາງ ແລ້ວກໍໄປເບິ່ງແມ່ນ້ຳຂອງ ແມ່ນ້ຳຄານພີ່ນ້ອງ. ໃນຂະນະທີ່ຕອນນີ້ຢູ່ທີ່ພາກໃຕ້ຂອງປະເທດລາວເຮົາເນາະ, ຢູ່ບາງພື້ນທີ່ຂອງພາກໃຕ້ມີນ້ຳຖ້ວມຢ່າງໜັກເລີຍພີ່ນ້ອງ. ກະເປັນກຳລັງໃຈໃຫ້ທຸກໆຄົນເນາະ, ສູ້ໆພີ່ນ້ອງ, ຂໍໃຫ້ທຸກຄົນປອດໄພເນາະ, ຜ່ານພົ້ນວິກິດນີ້ໄປດ້ວຍດີພີ່ນ້ອງ. ບັນຍາກາດຢູ່ທີ່ຫຼວງພະບາງ, ທ້ອງຟ້າຖືວ່າແຈ່ມໃສ, ແດດແຮງໆຕອນນີ້ພີ່ນ້ອງ, ແຕ່ວ່າຫຼຽວໄປບາງຈຸດຢູ່ໄກໆນີ້ກະເຫັນວ່າທ້ອງຟ້າຢາກວ່າມືດໜ້ອຍໜຶ່ງ, ຄ້າຍໆຄືຝົນຈະຕົກ, ແຕ່ກໍໜ້າຈະບໍ່ຕົກຕອນນີ້ ຄິດວ່າ. ຢູ່ໃນຕົວເມືອງຫຼວງພະບາງຕອນນີ້ກໍຮ້ອນພໍສົມຄວນພີ່ນ້ອງ, ຕອນນີ້ 33 ອົງສາເຊລຊຽສເນາະ, ແດດແຮງເລີຍ. ຕອນນີ້ກໍບ່າຍໂມງປາຍ 15 ນາທີ, ແດດແຮງຂະໜາດນີ້. ແຕ່ວ່າບໍ່ແນ່ໃຈ ແລງໆມາຈັກໜ້ອຍ ໜ້າຈະມີຝົນບໍ່, ເພາະວ່າຜ່ານມາ 2-3 ວັນກະບໍ່ຄ່ອຍມີຝົນເນາະ, ກະຈະຕົກເລັກໆນ້ອຍໆ ແຕ່ວ່າບໍ່ເຖິງກັບວ່າຝົນຢູ່ໃນເຂດຕົວເມືອງ, ອາດຈະຝົນຢູ່ບ່ອນອື່ນ. ຕອນນີ້ອຸ່ນໃຈຢູ່ເສັ້ນທາງໃຈກາງເມືອງຫຼວງພະບາງເລີຍພີ່ນ້ອງ, ຈະຂີ່ຜ່ານເສັ້ນໃຈກາງເມືອງໄປ ໄປເບິ່ງບັນຍາກາດນຳກັນ. ທາງໜ້ານີ້ກໍຄືບ່ອນຕະຫຼາດແລງແຫຼະພີ່ນ້ອງ. ຫຼັງຈາກ 5 ໂມງແລງເພິ່ນກໍຈະຕັນທາງນີ້ເລີຍເນາະ, ເພິ່ນຈະປິດທາງເສັ້ນນີ້ເປັນຕະຫຼາດແລງ. ຂວາມືກໍເປັນໂຊນອາຫານເນາະ, ແລ້ວກໍເສັ້ນທາງເສັ້ນນີ້ກໍຈະເປັນຕະຫຼາດທັງໝົດເລີຍ, ຍາວໄປເລີຍພີ່ນ້ອງ. ແຕ່ວ່າຕອນນີ້ຕອນບ່າຍໆຈັ່ງຊີ້ກໍຄົນບໍ່ຫຼາຍປານໃດ, ທ່ຽວໄປທ່ຽວມານີ້ກໍມິດເລີຍ. ມື້ນີ້ກໍເປັນວັນອາທິດເດ້, ວັນອາທິດກໍໜ້າຈະຫຼາຍຄົນອອກໄປຢູ່ທາງນອກພຸ້ນ, ບາງຄົນກໍຢູ່ເຮືອນເນາະ, ເພາະວ່າແດດແຮງ ອາກາດຮ້ອນ. ນັກທ່ອງທ່ຽວນີ້ກໍຖືວ່າຢາກວ່າໝົດແລ້ວຊ່ວງນີ້ພີ່ນ້ອງ, ກໍຈະເຫັນມີເປັນຊາວຢູໂຣບເນາະ, ຝຣັ່ງ ເລັກໆນ້ອຍໆ ບໍ່ຫຼາຍປານໃດ, ແລ້ວກໍມີຈີນເນາະ, ນັກທ່ອງທ່ຽວຈີນບາງສ່ວນ. ແຕ່ວ່າຕອນບ່າຍໆແບບນີ້ເພິ່ນກໍໜ້າຈະໄປບ່ອນອື່ນພຸ້ນແຫຼະ. ທາງຊ້າຍມືນີ້ກໍໜ້າຈະເປີດຢູ່ເນາະ ຕອນນີ້ພີ່ນ້ອງ, ເປີດຢູ່. ເປັນພະລາຊະວັງເນາະ ຫຼືວ່າຫໍພິພິທະພັນນັ້ນເອງ, ແລ້ວກໍມີຫໍພະບາງຢູ່ທາງຊ້າຍມື. ນັກທ່ອງທ່ຽວຊ່ວງນີ້ໜ້າຈະໄປຫຼິ້ນຢູ່ຕາດກວາງສີພຸ້ນພີ່ນ້ອງ, ລອຍນ້ຳຄັກເລີຍ ອາກາດແບບນີ້. ເບິ່ງເຂດນີ້ຖືວ່າເປັນເຂດທີ່ວ່າສວຍງາມສຸດເລີຍພີ່ນ້ອງ, ສອງຂ້າງທາງນີ້ເປັນບ້ານເຮືອນທີ່ວ່າເກົ່າແກ່ຕັ້ງແຕ່ສະໄໝຝຣັ່ງພຸ້ນແຫຼະ, ຕັ້ງແຕ່ສະໄໝຝຣັ່ງປົກຄອງ. ສ່ວນໃຫຍ່ກໍຈະສ້າງຂຶ້ນໃນປີ ຄ.ສ. 1930 40 ເນາະ ເປັນສ່ວນໃຫຍ່. ແຕ່ວ່າຕອນນີ້ບາງຫຼັງກໍຍັງເປັນບ້ານເປັນເຮືອນຂອງປະຊາຊົນຢູ່, ແຕ່ວ່າບາງຫຼັງນີ້ ສ່ວນຫຼາຍນີ້ກໍຈະປ່ຽນເປັນຮ້ານອາຫານ ເປັນຮ້ານຂາຍເຄື່ອງຂອງຕ່າງໆ, ໂຮງແຮມ ບ້ານພັກ. ກໍຖືວ່າເປັນຖະໜົນຫຼັກໆທີ່ວ່ານັກທ່ອງທ່ຽວນິຍົມມາຍ່າງຊັອບປິງ ຫຼືວ່າຊົມບັນຍາກາດແບບນີ້ແຫຼະພີ່ນ້ອງ, ກໍສວຍງາມເນາະ. ດຽວອຸ່ນໃຈຈະພາຂີ່ລົດໄປຈົນສຸດພຸ້ນແຫຼະພີ່ນ້ອງ, ສຸດເສັ້ນທາງນີ້ກໍໄປສຸດຢູ່ທີ່ຈຸດແຫຼມຂອງຕົວເມືອງ, ກໍຄືຈຸດແມ່ນ້ຳຂອງກັບແມ່ນ້ຳຄານໄປປະຈົບໃສ່ກັນພຸ້ນແຫຼະເນາະ, ແມ່ນ້ຳຄານໄປປ່ອງໃສ່ແມ່ນ້ຳຂອງຊີ້ຊະ. ເຂດນີ້ກໍຈະມີທາງຊ້າຍມືຍັງເປັນໂຮງຮຽນເນາະ, ໂຮງຮຽນທີ່ວ່າສ້າງຂຶ້ນຕັ້ງແຕ່ສະໄໝຝຣັ່ງເສດປົກຄອງ. ວ້າວ ຖືວ່າງຽບສະຫງົບດີທາງເສັ້ນນີ້, ລົດກະຈອດເປັນລະບົບລະບຽບ ເພາະວ່າບາງຈຸດຢູ່ເສັ້ນທາງເສັ້ນນີ້ຈະມີວັນຄີກວັນຄູ. ແຕ່ກ່ອນໜ້ານັ້ນບໍ່ມີວັນຄີກວັນຄູ ກະຫຼາຍຄົນກໍຈະຈອດລົດສະສາຍ, ແຕ່ຕອນນີ້ເພິ່ນຈັດເປັນລະບົບລະບຽບແດ່ພີ່ນ້ອງ, ຖືວ່າສວຍງາມຂຶ້ນ. ແຕ່ວ່າແດດພິລຶກເລີຍພີ່ນ້ອງ. ໃນຂະນະທີ່ຄືອຸ່ນໃຈເວົ້າໄປເນາະ ຢູ່ທາງພາກໃຕ້ພາກກາງຂອງລາວ ບາງບ່ອນບາງເຂດນີ້ຖືວ່າຖືກເນາະ ໄດ້ຮັບຜົນກະທົບຈາກພາຍຸເນາະ ນ້ຳຖ້ວມຫຼາຍບ່ອນເລີຍພີ່ນ້ອງ. ແຕ່ວ່າມາພາກເໜືອບາດນີ້ ພາກເໜືອນີ້ນ້ຳ ບໍ່ວ່າຈະເປັນນ້ຳແມ່ນ້ຳ ຫຼືວ່າຫ້ວຍຕ່າງໆນີ້ກໍຍັງບໍ່ໃຫຍ່ເທື່ອພີ່ນ້ອງ ເພາະວ່າຝົນຍັງບໍ່ມາແບບໜັກໆເທື່ອເນາະ. ໄປເບິ່ງວ່າປີນີ້ນີ້ຈະເປັນຈັ່ງໃດ ກໍຫວັງວ່າຄົງຈະບໍ່ໜັກຄືປີຜ່ານມາ. ແຕ່ວ່າຢູ່ພາກໃຕ້ນີ້ມາໄວເຫຼືອເກີນພີ່ນ້ອງ ຫາກະເດືອນ 6 ເນາະ ຫາກະເດືອນ 6 ສາກົນ ແຕ່ວ່າມີນ້ຳຖ້ວມລະ. ເຂດນີ້ນີ້ ທຸກໆຕອນເຊົ້າກໍຈະມີພະມີຈົວມາຕັກບາດຫຼາຍເລີຍແຫຼະ ທາງເສັ້ນນີ້ພີ່ນ້ອງ. ຕອນນີ້ກໍໃກ້ຈະສຸດເສັ້ນທາງນີ້ລະ. ມາເຂດນີ້ງຽບສະຫງົບດີພີ່ນ້ອງ ງຽບສະຫງົບ ເພາະວ່າຈຸດສິ້ນສຸດຂອງທາງນີ້ກໍຈະຢູ່ທາງໜ້ານີ້ພີ່ນ້ອງ. ລ້ຽວຂວາໄປກໍຈະລຽບແຄມແມ່ນ້ຳຄານ ລ້ຽວຊ້າຍໄປກໍຈະເປັນແມ່ນ້ຳຂອງ ຖືວ່າຈຸດສິ້ນສຸດຂອງຕົວເມືອງ. ແລ້ວທາງລຽບເສັ້ນແຄມຂອງແຄມຄານນີ້ຈະເປັນ one way ເນາະ ຈະເປັນທາງສາມາດທ່ຽວໄດ້ທາງດຽວເນາະ ມີແຕ່ລ່ອງໄປ ຂຶ້ນບໍ່ໄດ້ພີ່ນ້ອງ. ທ່ານໃດໄດ້ມາຫຼວງພະບາງ ຫຼືວ່າຂັບລົດມາເອງຕ່າງແຂວງກໍຕ້ອງໄດ້ລະວັງເນາະ ຕ້ອງລ່ອງຢ່າງດຽວ ຂຶ້ນມາກໍຜິດໂລດແຫຼະພີ່ນ້ອງ. ດຽວອຸ່ນໃຈຈະໄປຈອດຢູ່ທາງໜ້າ ແລ້ວກໍຈະລົງໄປຈຸດປາກຄານ ແມ່ນ້ຳຂອງ ແມ່ນ້ຳຄານ ໄປປ່ອງໃສ່ກັນ ໄປເບິ່ງວ່າແມ່ນ້ຳຂອງຊ່ວງນີ້ຈະຫຼາຍສ່ຳໃດພີ່ນ້ອງ. ແມ່ນ້ຳຂອງ ແມ່ນ້ຳຄານ ຫາກະເລີ່ມຫົວປີຂອງລະດູຝົນເນາະ. ຊ່ວງນີ້ງາມເລີຍພີ່ນ້ອງ ເບິ່ງແຕ່ພູແຕ່ຜາ ຕົ້ນໄມ້ໃບຫຍ້າ ດອກໄມ້ກະມີ ກະຖືວ່າປ່າໄມ້ນີ້ຂຽວງາມເລີຍລະ. ໂອເຄ ດຽວຈະພາລົງໄປເບິ່ງແຄມແມ່ນ້ຳຂອງ. ນີ້ກໍຄືປາກຄານພີ່ນ້ອງ ປາກຄານຖືວ່າເປັນແຫຼມຈຸດທີ່ວ່າສິ້ນສຸດຕົວເມືອງເນາະ ເຂດຕົວເມືອງ ເປັນຈຸດທີ່ວ່າແມ່ນ້ຳຄານມາປະຈົບໃສ່ແມ່ນ້ຳຂອງ ຢູ່ຈຸດນີ້ເລີຍ. ຕອນນີ້ເພິ່ນກຳລັງມີໂຄງການກໍ່ສ້າງກັນເນາະ ກັນເຈື່ອນ ກັນດິນເຈື່ອນຢູ່ນີ້ຍັງບໍ່ທັນແລ້ວ. ນີ້ກໍຄືແມ່ນ້ຳຂອງພີ່ນ້ອງ ແມ່ນ້ຳຄານມາຝັ່ງນີ້ ແລ້ວກໍແມ່ນ້ຳຂອງ. ນ້ຳນີ້ຖືວ່າສູງຂຶ້ນໜ້ອຍໜຶ່ງເນາະ ເບິ່ງແຕ່ດອນຟາກນັ້ນ ປົກກະຕິຈະເປັນດອນ ເອີ້ນວ່າດອນໝາກແຕງເນາະ ມີຮ້ານອາຫານ ແລ້ວກໍມີສວນໝາກແຕງທີ່ວ່ານັກທ່ອງທ່ຽວ ຫຼືວ່າປະຊາຊົນຢູ່ເຂດຫຼວງພະບາງມັກໄປນັ່ງກິນດື່ມແບບຈິບໆຢູ່ຝັ່ງນັ້ນ. ແຕ່ວ່າຕອນນີ້ນ້ຳກຳລັງຈະຖ້ວມລະ ແປວ່ານ້ຳຂອງນີ້ຂຶ້ນສູງຫຼາຍພໍສົມຄວນ ຂຶ້ນສູງ ນ້ຳຂຸ່ນອີກເນາະ. ແລ້ວກະດອນທີ່ວ່າເຮົາລົງຊ່ວງປີໃໝ່ ໃກ້ຊິຖ້ວມລະ. ນ້ຳຂອງນີ້ຂຶ້ນສູງໄປເລື້ອຍໆ ພີ່ນ້ອງ ແຕ່ວ່ານ້ຳຄານນີ້ຍັງໃສຢູ່ເນາະ. ໂຕນີ້ຈະເປັນນ້ຳຄານ ຕອນນີ້ເບິ່ງເປັນນ້ຳສອງສີເລີຍ. ຖ້າໂຄງການກໍ່ຕ້ານເຈື່ອນນີ້ແລ້ວກໍຈະງາມໄປອີກແບບ ເພາະວ່າອັນນີ້ຈະເປັນໃຫ້ສຳລັບຄົນຍ່າງໄດ້ເລີຍນີ້ເນາະ ຍ່າງຊົມບັນຍາກາດຊິວໆຕາມແຄມຂອງໄດ້ເລີຍພີ່ນ້ອງ. ແມ່ນ້ຳຂອງ ກະຖືວ່າຜ່ານໄປ 2-3 ວັນແລ້ວບໍ່ມີຝົນຢູ່ເຂດຫຼວງພະບາງ ແດດແຮງໆ. ມື້ນີ້ກະເຊັ່ນດຽວກັນ ແດດແຮງໆ. ໂອ້ນ ເຮືອນັກທ່ອງທ່ຽວກຳລັງຂຶ້ນໆລ່ອງໆແມ່ນ້ຳຂອງ ກະແປວ່ານັກທ່ອງທ່ຽວຊ່ວງນີ້ກະຍັງພໍມີເລັກໆນ້ອຍໆ ບໍ່ຫຼາຍແລ້ວເນາະ ເພາະວ່າມັນເປັນຊ່ວງ low season ແລ້ວພີ່ນ້ອງ. ດຽວອຸ່ນໃຈຈະພາຂີ່ລົດລ່ອງຕາມເສັ້ນທາງລຽບແຄມຂອງໄປຕື່ມໜ້ອຍໜຶ່ງເນາະພີ່ນ້ອງເນາະ. ຈຸດທີ່ຢູ່ທາງໜ້ານີ້ ຖ້າເປັນຊ່ວງລະດູການທ່ອງທ່ຽວນີ້ ລົດເຕັມເລີຍພີ່ນ້ອງ ລົດຕູ້ແບບນີ້. ພາະວ່າຢູ່ເທິງຊ້າຍມືນີ້ຈະເປັນວັດຊຽງທອງ ກະເປັນວັດເດັ່ນໆວັດໜຶ່ງເນາະ ເປັນຈຸດຫຼັກໆຂອງແຫຼ່ງທ່ອງທ່ຽວຢູ່ທີ່ຫຼວງພະບາງ. ນັກທ່ອງທ່ຽວເກືອບວ່າທຸກຄົນມາຫຼວງພະບາງກໍຕ້ອງໄດ້ມາວັດຊຽງທອງ. ສະນັ້ນຊ່ວງນັ້ນລົດຈອດເຕັມເລີຍ ລົດນັກທ່ອງທ່ຽວ. ອັນນີ້ກໍເປັນເສັ້ນທາງທີ່ວ່າລຽບແຄມແມ່ນ້ຳຂອງໄປພີ່ນ້ອງ. ສ່ວນຫຼາຍຢູ່ທາງຊ້າຍມືນີ້ກໍຈະເປັນບ້ານເຮືອນຂອງປະຊາຊົນ ແລ້ວກໍເປັນຮ້ານ ເປັນບ້ານພັກຕ່າງໆ ແລ້ວຢູ່ຂວາມືສ່ວນໃຫຍ່ກໍຈະເປັນຮ້ານທີ່ວ່າສາມາດໄປນັ່ງຊິວໆ ຊົມວິວ ແລ້ວກໍບັນຍາກາດແມ່ນ້ຳຂອງພີ່ນ້ອງ. ຮ້ານອາຫານ ຄາເຟຕ່າງໆ ຖືວ່າຕະຫຼອດເສັ້ນທາງນີ້ຈົນສຸດພຸ້ນແຫຼະ ມີຮ້ານອາຫານເນາະ. ແຕ່ວ່າຊ່ວງບ່າຍໆນີ້ກະງຽບພີ່ນ້ອງ ງຽບ ລົດກະບໍ່ຫຼາຍ. ລຽບແຄມນ້ຳໄປກໍຈະມີຕົ້ນໄມ້ ຮົ່ມຕົ້ນໄມ້ ສາມາດມາຍ່າງແບບຊິວໆ ໂດຍສະເພາະຖ້າເປັນຊ່ວງແລ້ງໆແດ່ໜ້ອຍໜຶ່ງ ຈະເໝາະສົມພີ່ນ້ອງ. ຍ່າງເບິ່ງບັນຍາກາດແຄມຂອງ ແລ້ວກໍເບິ່ງຕາເວັນຕົກ ແລ້ວກໍຈະມີນັກທ່ອງທ່ຽວຫຼາຍເລີຍລະ ມາຂີ່ເຮືອຕາມແມ່ນ້ຳຂອງ ເພື່ອຊົມຕາເວັນຕົກດິນ ແລ້ວກໍເບິ່ງບັນຍາກາດຍາມແລງ. ຄັກເລີຍພີ່ນ້ອງ. ຖ້າລ້ຽວຊ້າຍໄປເມື່ອກີ້ນີ້ກໍຈະຂຶ້ນໄປໜ້ອຍດຽວນະ ກໍຂຶ້ນໄປເສັ້ນກາງ. ເສັ້ນທາງຢູ່ເຂດເມືອງຫຼວງພະບາງນີ້ກໍຈະເປັນເສັ້ນທາງຫຼາຍພີ່ນ້ອງ ເສັ້ນທາງເລັກໆນ້ອຍໆ ເປັນຮ່ອມເປັນຊອຍນ້ອຍໆ ກໍແຕ່ວ່າຕົວເມືອງນີ້ກໍບໍ່ໄດ້ໃຫຍ່. ເຂດໃນເມືອງນີ້ກໍເປັນເມືອງນ້ອຍໆ ແຕ່ວ່າເສັ້ນທາງຫຼາຍເນາະ ມີຮ່ອມມີຊອຍຫຼາຍ. ຂຶ້ນໄປທາງຊ້າຍມືນີ້ກໍເຊັ່ນກັນ ຈະໄປປ່ອງໃສ່ບ່ອນເຂດຕະຫຼາດແລງເລີຍ. ແລ້ວຢູ່ຊ້າຍມືນີ້ກໍເປັນຫໍພິພິທະພັນ ຫຼືວ່າພະລາຊະວັງເກົ່າ. ລົງໄປຂວາມືກໍເປັນທ່າບັກຊຽງແມນ ສາມາດຂ້າມໄປອີກຝັ່ງຂອງແມ່ນ້ຳຂອງ. ກໍຈະລ່ອງໄປເລື້ອຍໆ ເສັ້ນທາງເສັ້ນນີ້ຈະລ່ອງໄປຕື່ມປະມານຈັກພັນກວ່າແມັດເນາະ ປະມານກິໂລປາຍ ແລ້ວກໍຈະລ້ຽວອອກຊ້າຍເລີຍ ກັບໄປຫາເສັ້ນໃຈກາງເມືອງ. ແຕ່ວ່າອຸ່ນໃຈຈະລ້ຽວທາງໜ້ານີ້ເນາະ ກໍຊິປະມານນີ້ພີ່ນ້ອງ. ເຂດໃນຕົວເມືອງຫຼວງພະບາງໃນປັດຈຸບັນ ແລ້ວກະບັນຍາກາດແມ່ນ້ຳຂອງ ແມ່ນ້ຳຄານຢູ່ທີ່ເຂດນີ້ ກະຖືວ່າເພີ່ມຂຶ້ນເລັກນ້ອຍເນາະ ຍັງບໍ່ຫຼາຍເທື່ອ ຍັງບໍ່ຫຼາຍ. ຝົນກະຍັງຫາກະເລີ່ມມາ ແຕ່ວ່າປີນີ້ຝົນມາໄວກວ່າປົກກະຕິເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບວິດີໂອນີ້ກະຊິຂໍຈົບໄວ້ພຽງສ່ຳນີ້ ເຈີກັນຄລິບຕໍ່ໄປ.